ດຽວມາເບິ່ງໂຊນຂາຍປານະພີ່ນ້ອງເນາະ. ໂອ້ ປານ້ຳຂອງ ບັກຫຼາຍ ປານ້ຳຂອງ ໂຕບັກໃຫຍ່. ເຄື່ອງແກງໜໍ່ໄມ້ນະ. ປິດປ້ຳຢູ່ເນາະນີ້ພີ່ນ້ອງ ປ້ຳປິດ ປິດປ້ຳ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ພອນເພັດຈະພາທຸກຄົນມາເລາະທີ່ຕະຫຼາດລາວເນາະພີ່ນ້ອງເນາະ ມາເບິ່ງອາຫານ ແລ້ວກະວິຖີຊີວິດໃນຕະຫຼາດເນາະ ທີ່ນະຄອນຫຼວງວຽງຈັນ ສປປ ລາວເນາະພີ່ນ້ອງ. ດຽວຈະພາໄປເລາະເນາະ. ພອນເພັດມານີ້ກໍແມ່ນຕະຫຼາດໂນນຄໍ້ເນາະພີ່ນ້ອງເນາະ ຕະຫຼາດໂນນຄໍ້ ຢູ່ທີ່ນະຄອນຫຼວງວຽງຈັນເນາະ ເປັນຕະຫຼາດໃຫຍ່ເນາະ ສົມຄວນເນາະ ທີ່ຢູ່ນະຄອນຫຼວງວຽງຈັນ. ດຽວຈະພາພໍ່ແມ່ພີ່ນ້ອງໄປເລາະເບິ່ງເນາະ ໄປເບິ່ງນຳກັນເລີຍເດີພີ່ນ້ອງ. ອັນນີ້ກໍເປັນບັນຍາກາດໃນຄອກຈອດລົດເນາະພີ່ນ້ອງເນາະ. ອັນນີ້ຕະຫຼາດເນາະ ຕະຫຼາດໃຫຍ່ເລີຍແຫຼະ ດຽວພາໄປເລາະເນາະພີ່ນ້ອງ. ນີ້ເນາະ ຕະຫຼາດໂນນຄໍ້ ບັນຍາກາດຕະຫຼາດ. ມື້ນີ້ເຮົາມາສວຍແລ້ວເນາະພີ່ນ້ອງ ແນວກິນບໍ່ຫຼາຍລະ. ອັນນີ້ຫອຍ ເປັນຕະຫຼາດໃຫຍ່ເລີຍແຫຼະພີ່ນ້ອງເນາະ. ໂອ້ ນີ້ປາກະຮອກ. ປາແດກອັນນີ້ ແດກ ປາສະລິດອັນນີ້. ອັນນີ້ປາຍອນ. ດຽວຍ່າງເລາະເບິ່ງກ່ອນພີ່ນ້ອງ. ໂຊນຂາຍອັນນີ້ໝາກອຶ ອັນນີ້ໂຊນຂາຍຜັກ ຫຼາຍຜັກ. ອັນນີ້ເປັນໂຊນຂາຍຜັກ. ດຽວຍ່າງເລາະເບິ່ງກ່ອນພີ່ນ້ອງ ພາພໍ່ແມ່ພີ່ນ້ອງເລາະເບິ່ງກ່ອນ. ຕະຫຼາດເນາະ ຕະຫຼາດ ສປປ ລາວ. ໂຊນຂາຍຜັກອັນນີ້ຫຼາຍ ແຕ່ຄົນບໍ່ຫຼາຍລະອັນນີ້. ມາເບິ່ງ ດຽວມາເບິ່ງໂຊນຂາຍປານະພີ່ນ້ອງເນາະ. ໂອ້ ປານ້ຳຂອງ ບັກຫຼາຍ ປານ້ຳຂອງ ໂຕບັກໃຫຍ່. ນີ້ ປານ້ຳຂອງສົດເລີຍ. ປາບໍ່ຫຼາຍເນາະຕະຫຼາດນີ້ ພໍມີຢູ່. ອັນນີ້ໂຊນຂາຍຜັກ ບັກຫຼາຍຜັກ ຫຼາຍແຕ່ຜັກອັນນີ້. ຊື້ຜັກຕະຫຼາດນະ. ຜັກລັກຫອມປ້ອມ 15,000 ອັນ. ຜັກບັກຫຼາຍ. ຕະຫຼາດໂນນຄໍ້ເນາະພີ່ນ້ອງ ຕະຫຼາດຂາຍສົ່ງຂາຍຍ່ອຍທີ່ປະເທດລາວເນາະ. ໂອ້ ນີ້ໝາກເຜັດວ່າງາມເນາະ. ຜັກ ອັນນີ້ໂຊນຜັກ ເຄື່ອງແກງໜໍ່ໄມ້ອັນນີ້. ນ້ຳເຜິ້ງ. ອັນນີ້ໂຊນຜັກນີ້ຫຼາຍພີ່ນ້ອງເນາະ ໂຊນຂາຍຜັກ. ນີ້ໝາກກ້ວຍ ອັນນີ້ ໝາກຫຸ່ງ, ເຄື່ອງຕຳ, ກະທຽມ, ຫອມບົ່ວ. ໂຊນຂາຍຜັກອັນນີ້ເນາະ. ອັນນີ້ເປັນໂຊນຂາຍຊີ້ນເນາະພີ່ນ້ອງເນາະ. ໂຊນຂາຍຊີ້ນໝູ, ຊີ້ນງົວ, ຊີ້ນຄວາຍເນາະ ຕະຫຼາດນະ. ປາດໂທ້ ຖ່າຍໃກ້ບໍ່ໄດ້ຕິດແດງ. ໂຊນຕະຫຼາດຊີ້ນໝູຫຼາຍໆ. ອັນນີ້ປາແດກ, ອັນນີ້ຮ້ານປາແດກ, ຂາຍປາແດກປາລ້າ. ຮ້ານຂາຍຜັກອັນນີ້. ຂາຍຜັກ, ຜັກກະຖິນ. ອັນນີ້ປາແດກສຸກ, ປາແດກດິບ ເຕັມເລີຍ. ປາແດກໃສ່ກະປູອັນນີ້. ສາວງາມ. ຕະຫຼາດເນາະ. ຕະຫຼາດລາວ ແນວກິນຫຼາຍໆ ພີ່ນ້ອງ ເລືອກຊື້ໄດ້ເດີ. ມາທ່ຽວລາວ ມາເລາະຕະຫຼາດ ມາເບິ່ງວິຖີຊີວິດ ອາຫານລາວ ຜົນລະປູກ ຄົນລາວເນາະ. ອັນນີ້ໝາກຝາງບານ ຝາງຫວານ. ດຽວໄປເບິ່ງໝາກຝາງຫວານເດ້. ໄດ້ຫຼາຍແລ້ວຫວາ? ກິນບໍ່ໄດ້ນະ ແກງໜໍ່. ໝາກໄມ້ອັນນີ້ພີ່ນ້ອງ ໝາກຝາງຫວານເດ້ນີ້. ຢູ່ຫ້ອງກໍບັກຫຼາຍ ຢູ່ເຮືອນບັກຫຼາຍ. ເອົາລະແມ່ ເອົາຈັກໂລສອງໂລກໍໄດ້. ຕະຫຼາດທີ່ລາວນະພີ່ນ້ອງ. ຊື້ໝາກກ້ຽງ. ນີ້ເນາະ ບັນຍາກາດຕະຫຼາດ ເຕັມເລີຍພີ່ນ້ອງ. ມີແຕ່ແນວກິນ ແນວຢູ່ແນວກິນ. ໂລ 20000 ຄືກັນເບິດຫວາ? ໂລ 20000 ກີບເນາະ ໝາກກ້ຽງພີ່ນ້ອງ ກ້ຽງລາວ ປູກຢູ່ລາວ. ນີ້ເນາະ ອັນນີ້ໂຊນແກງໜໍ່ໄມ້ນີ້ ແກງເຫັດ ແກງໜໍ່ໄມ້ນີ້. ຕະຫຼາດຂອງກິນຫຼາຍໆ. ໂອ້ ອັນນີ້ໝາກອີ່ຫຍັງວະ? ໝາກມ່ອນໄຂ່ອັນນີ້. ສົ້ມຜັກອັນນີ້. ອັນນີ້ປາແດກເນາະພີ່ນ້ອງ. ຕະຫຼາດນີ້ບໍ່ມີອັນປາຫຼາຍເນາະພີ່ນ້ອງ. ວ່າຊິພາພໍ່ແມ່ພີ່ນ້ອງເບິ່ງປາເບິ່ງຫຍັງ ແຕ່ວ່າສ່ວນຫຼາຍມີແຕ່ຜັກເນາະ. ໂອ້ ອັນນີ້ເຂົ້າສານເດ້. ເຂົ້າສານອັນນີ້. ໂອ້ ອັນນີ້ຜັກແວ່ນ ຜັກແວ່ນ ຜັກແວ່ນ. ໂຊນຂາຍເຂົ້າສານອັນນີ້. ນີ້ເນາະ ບັນຍາກາດໃນຕະຫຼາດ. ອັນນີ້ເລາະຂົນເຄື່ອງເນາະ ມີອາຊີບນີ້ນຳເນາະ ເລາະຂົນເຄື່ອງໃນຕະຫຼາດ. ຜັກແວ່ນອັນນີ້ ອັນນີ້ກ້ວຍ. ສ່ວນໝາກພັບເດ້ນີ້ເນາະ ບໍ່ເຄີຍກິນຈັກເທື່ອ. ຄົນມາແວ່ຕະຫຼາດ ພາພໍ່ແມ່ພີ່ນ້ອງໄປເລາະເນາະ ກໍຊື້ໄດ້ນີ້ແຫຼະ ໄດ້ຜັກ ໄດ້ຢູ່ແນວກິນເນາະພີ່ນ້ອງເນາະ. ມື້ໜ້າພາເລາະຕະຫຼາດໃໝ່ເນາະ ຕະຫຼາດອື່ນເນາະ ຕະຫຼາດທີ່ລາວຫຼາຍຢູ່ເດີ້. ນີ້ເນາະ ບັນຍາກາດທີ່ຕະຫຼາດພີ່ນ້ອງ ອັນນີ້ກໍເປັນບັນຍາກາດຄອກລົດເນາະ ຄົນກໍມາຊື້ຢູ່ຊື້ກິນຫຼາຍເນາະ ອອກຕະຫຼາດ. ເບິ່ງບັນຍາກາດ ຄົນຫຼາຍມາຕະຫຼາດ. ແຕ່ຊ່ວງນີ້ແມ່ນຢູ່ລາວວິກິດນ້ຳມັນເດີ້ພີ່ນ້ອງ ນ້ຳມັນແພງ ແລ້ວກໍບໍ່ຄ່ອຍມີນ້ຳມັນເນາະພີ່ນ້ອງ. ນີ້ ອັນນີ້ຕະຫຼາດໂນນຄໍ້ເນາະ ທີ່ເຮົາມາເລາະເມື່ອກີ້ນີ້ເນາະ ຕະຫຼາດໃຫຍ່ຢູ່ເດ້. ອັນນີ້ກໍເປັນຮ້ານຂາຍເຄື່ອງ ຂາຍເຄື່ອງ ເຄື່ອງອຸປະໂພກນີ້. ອັນນີ້ກໍເປັນບັນຍາກາດຫົນທາງໃນນະຄອນຫຼວງວຽງຈັນພີ່ນ້ອງ. ຊ່ວງນີ້ກໍຂາດນ້ຳມັນພີ່ນ້ອງເນາະ ຄົນກໍບໍ່ຄ່ອຍອອກບ້ານຫຼາຍເນາະ. ລາວກໍແຫ່ໄປຊື້ລົດໄຟຟ້າເນາະ ຊ່ວງນີ້ເນາະ ນ້ຳມັນແພງຂຶ້ນສອງເທົ່າເລີຍເນາະ ຈາກແຕ່ກ່ອນລິດ 20,000 ກີບ ດຽວນີ້ເກືອບ 40,000 ກີບແລ້ວເນາະພີ່ນ້ອງ ຕໍ່ 1 ລິດເນາະ 50 ກວ່າບາດແລ້ວເດ້ເນາະ 50-60 ບາດ ຄັນທຽບໃສ່ເງິນບາດເນາະພີ່ນ້ອງ. ນ້ຳມັນສູງແຮງຢູ່ລາວ ແລ້ວກໍຂາດປ້ຳອີກເນາະ. ເບິ່ງປ້ຳເນາະນີ້ ດຽວເຂົາກໍປິດຢູ່ບໍ່ ຫຼືວ່າຍັງເປີດຢູ່ບໍ່ປ້ຳນີ້? ປິດປ້ຳຢູ່ເນາະນີ້ພີ່ນ້ອງ ປ້ຳປິດ ປິດປ້ຳ. ດຽວຈະພາພໍ່ແມ່ພີ່ນ້ອງໄປເລາະເບິ່ງ CP ເນາະພີ່ນ້ອງ ໄປຊື້ຊີ້ນໝູຢູ່ CP ທີ່ປະເທດລາວເນາະ. CP ຢູ່ທາງໜ້ານີ້ແຫຼະພີ່ນ້ອງ CP ປະເທດລາວເນາະ. ເຊເວັ່ນຢູ່ລາວກໍມີເນາະ CP ກໍມີເນາະ. ຕອນນີ້ໃຫ້ເມຍໄປເລາະເນາະ ເລາະ CP ປະເທດລາວເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິໄດ້ຈົບໄວ້ພຽງສ່ຳນີ້ເດີພີ່ນ້ອງ. ພາພໍ່ແມ່ພີ່ນ້ອງໄປເລາະຕະຫຼາດລາວເນາະ ຕະຫຼາດໂນນຄໍ້ທີ່ປະເທດລາວເນາະພີ່ນ້ອງເນາະ ແລ້ວກໍພາເບິ່ງຖະໜົນຫົນທາງ ບັນຍາກາດການສັນຈອນຢູ່ທີ່ນະຄອນຫຼວງວຽງຈັນເນາະ. ຊ່ວງນີ້ກໍວິກິດນ້ຳມັນເນາະພີ່ນ້ອງເນາະ ນ້ຳມັນແພງ ແລ້ວກໍບໍ່ມີນ້ຳມັນ ມີກໍມີໜ້ອຍເນາະພີ່ນ້ອງເນາະ. ວິກິດອີ່ຫຼີຊ່ວງນີ້ ນ້ຳມັນແພງ ຈາກລິດໜຶ່ງຕອນນັ້ນຄືດີເຊວເນາະ ຫຼືວ່າກາຊວນ ຕອນນັ້ນມັນປະມານ 20,000 ກີບນີ້ພີ່ນ້ອງເນາະ ດຽວນີ້ກໍຂຶ້ນ 39 ເກືອບ 40,000 ກີບແລ້ວເນາະພີ່ນ້ອງເນາະ. ຂຶ້ນແບບ ຂຶ້ນແບບເທົ່າໂຕເລີຍນະພີ່ນ້ອງເນາະ. ຂຶ້ນສູງເລີຍນ້ຳມັນ ແລ້ວກໍອຶດນ້ຳມັນອີກ ບໍ່ມີ. ຄົນລາວກໍຄືຊ່ວງສອງສາມມື້ຫຼັງນີ້ກໍແຫ່ກັນໄປໃສ່ນ້ຳມັນເນາະ ຈົນລຽນແຖວຍາວເລີຍນະພີ່ນ້ອງ. ບໍ່ຮູ້ວ່າຝັ່ງໄທກໍເປັນຄືກັນບໍ່ພີ່ນ້ອງເນາະ. ຝັ່ງລາວນີ້ແບບວິກິດອີ່ຫຼີພີ່ນ້ອງ. ນ້ຳມັນແພງ ໄປໃສມາໃສກໍບໍ່ໄດ້ເນາະ ບໍ່ມີນ້ຳມັນພີ່ນ້ອງ. ເອົາ ໂອເຄພີ່ນ້ອງ ຢ່າລືມເປັນກຳລັງໃຈໃຫ້ແດ່ເດີ ກົດໄລກົດ Subscribe ເປັນກຳລັງໃຈໃຫ້ຊ່ອງພອນເພັດແດ່ເດີທຸກຄົນ. ກໍຊິໄດ້ລົງຄລິບເລື້ອຍໆເນາະ ຊ່ວງນີ້ ຊິຕັ້ງໃຈຖ່າຍຄລິບເນາະ. ດຽວກໍຊິຖ່າຍຄລິບແບບລົງຕະຫຼາດອີ່ຫຍັງເນາະ ແຕ່ຊ່ວງນີ້ຍັງບໍ່ໄດ້ໄປຖ່າຍແບບວິຖີຊີວິດໃນຊົນນະບົດເນາະພີ່ນ້ອງເນາະ. ບາຍບາຍພີ່ນ້ອງ ເຈີກັນໃໝ່ EP ໜ້າເນາະ ບາຍບາຍ.